ຕໍ່ແຕ່ນີ້ໄປ, ທ່ານທີ່ໃຊ້ໂທລະສັບຕັ້ງໂຕະຂອງລາວໂທລະຄົມ, ບໍ່ວ່າຈະເປັນໂທລະສັບຕັ້ງໂຕະໃນບ້ານ ຫຼື ສຳນັກງານອົງການຕ່າງໆ, ຈະສະດວກ, ສະບາຍ ແລະ ງ່າຍຂຶ້ນ ກັບບໍລິການຊຳລະຄ່າໂທເບີຕັ້ງໂຕະດ້ວຍບັດຕື່ມເງິນ. ສະດວກ, ສະບາຍ, ປະຢັດເວລາ ໂດຍບໍ່ຕ້ອງເຂົ້າໄປທີ່ສູນບໍລິການກໍໄດ້ ດ້ວຍວິທີການງ່າຍໆ. ກໍລະນີຊຳລະເບີຕັ້ງໂຕະຂອງຕົວເອງ, ກ່ອນອື່ນຕ້ອງກວດສອບນຳເບີໂທລະສັບຂອງທ່ານ ມີໜີ້ຄ້າງຊຳລະເທົ່າໃດ ໂດຍການກົດ 1221 ແລ້ວໂທອອກ, ຟັງການແນະນຳຈາກລະບົບ ແລ້ວກົດ 3. ຈາກນັ້ນດຳເນີນການຊຳລະໄດ້ເລີຍ ໂດຍການກົດ 1221 ແລ້ວໂທອອກ, ຟັງການແນະນຳຈາກລະບົບ, ຈາກນັ້ນກົດ 1 ລະຫັດບັດຕື່ມເງິນ ຕາມດ້ວຍເຄື່ອງໝາຍສີ່ຫຼ່ຽມ. ນອກຈາກຊຳລະເບີຕັ້ງໂຕະຂອງໂຕທ່ານເອງແລ້ວ, ຍັງສາມາດຊຳລະໃຫ້ເບີຕັ້ງໂຕະຂອງຜູ້ອື່ນ ຫຼື ເບີອື່ນໄດ້ຕື່ມອີກ ໂດຍການກົດ 1221 ແລ້ວໂທອອກ. ຫຼັງຈາກນັ້ນກົດ 2 ລະຫັດບັດຕື່ມເງິນ, ເຄື່ອງໝາຍສີ່ຫຼ່ຽມ ຕາມດ້ວຍນຳເບີໂທລະສັບຂອງຜູ້ອື່ນເກົ້າຕົວເລກ, ເຄື່ອງໝາຍສີ່ຫຼ່ຽມ. ພຽງເທົ່ານີ້, ທ່ານກໍສາມາດຊຳລະຄ່າບໍລິການເບີຕັ້ງໂຕະຂອງທ່ານໄດ້ແລ້ວ. ນອກຈາກເບີຕັ້ງໂຕະຊຳລະໃຫ້ເບີຕັ້ງໂຕະຕົວເອງໄດ້ແລ້ວ, ເບີມືຖືແບບລາຍເດືອນ ແລະ ເບີຕື່ມເງິນ ຍັງສາມາດຊຳລະໃຫ້ເບີຕັ້ງໂຕະກໍໄດ້. ພິເສດ! ນອກຈາກນີ້, ທ່ານຍັງມີສິດລຸ້ນໂຊກຈາກບັດຕື່ມເງິນທີ່ທ່ານຕື່ມ, ພ້ອມສະສົມຄະແນນເພື່ອແລກຮັບເອົາເຄື່ອງລາງວັນຈາກລາວໂທລະຄົມ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ Contact Center 101 ຫຼື ເຂົ້າໄປເບິ່ງທີ່ເວັບໄຊ www.laotel.com ຫຼື facebook.com/laotel. ລາວໂທລະຄົມ, ໂທລະຄົມຂອງຄົນລາວ ເພື່ອສັງຄົມລາວ.